ນ ມື້ນີ້ກັນຊິພາສູ່ມາເລົ່າໜັງຄວາຍຈີນຳແລ້ວ. ກ່ອນອື່ນໝົດເຮົາກໍຊິເອົາໜັງຄວາຍຈີໄປເຝົ້າໄຟຊະກ່ອນເນາະສູເອີຍ. ເຮົາເຫັນເຂົາເລົ່າໃນຕິກຕັອກ ເຮົາກໍເລີຍຢາກເລົ່ານຳເຂົາ ເຮົາກໍເລີຍເອົາໜັງຄວາຍອີ່ແມ່ເຮົາໄປຈີ ຈີແລ້ວເຮີມັນໄໝ້ກຽມໆຈັ່ງຊີ້ແລ້ວ ເຮົາກໍຊິທຳການເອົາມາຕູບເນາະສູເອີຍ. ເອົາຄ້ອນຕຸບໆໄປເຮີມັນນຸ້ມໆເນາະ ພໍມັນນຸ້ມແລ້ວກໍຂີ້ດຳໆມັນອອກເຮີໝົດເນີສູເຈົ້າເອີຍ. ແລ້ວເຮົາກໍຊິເອົາໄປເລົ່າ ນີ້ທຸບໄດ້ມາປະມານນີ້ແລ້ວ ເຮົາກໍຊິທຸບເອົາອອກອີກເດີ ຢ້ານມັນເປັນມະເຮັງປອດ ບໍ່ແມ່ນ ໃຜຮູ້ກໍມາແກ້ເຮີແດ່. ເຮົາທຸບປະມານ 3-4-5 ນາທີແລ້ວ ມັນກໍເລີ່ມຊິຂາວອອກມາຈົວໆຈັ່ງຊີ້ແລ້ວ ມັນກໍບໍ່ທັນອຽມປານເລີ ຢ້ານເຮົາເປັນມະເຮັງຫັ້ນນາ. ເຮົາກໍເລີຍເອົາມີດມາຂູດອອກ ສະເລົາດຳໆນີ້ອອກ ເຮີມັນຂາວໆງາມໆ ກິນຊິໄຫຼແຊບ. ກັນເຫັນເຂົາເລົ່າໃນຕິກຕັອກຫັ້ນນະ ຄືເປັນຕາແຊບຕານົວແຮງ ກັນຊິມາເລົ່າເດີ ແຕ່ກັນເຊີຫົວອັດແຂ້ວຢູ່ ກັນຊິເລົ່າໄຫຼບໍ່ເລົ່າໄຫຼ ກໍມາເບິ່ງນຳດຽວເດີສູເອີ. ກໍປຳກັດແຮນໆໄປ ແຕ່ກັນກໍເລົ່າໄຫຼຢູ່ດີ ກໍຫຍ້ຳຄຽວໆຢູ່ເນາະສູເອີຍ. ເພີເຊີຫົວອ້ອມແຂ້ວຄືກັນ ຢາກເລົ່າກໍລອງເລົ່າເບິ່ງເດີ ຄັນເຫຼັກສູບໍ່ຫຼຸດ ກັນນີ້ເຊີດື້ແຮງໆ ແລ້ວເຫຼັກກັນກໍເລີຍບໍ່ຫຼຸດ. ເບິ່ງເດີ ມາເລົ່ານຳດຽວເລີ ເລົ່າໄປເລົ່າມາກໍແຊບແຮງ ແຊບຜູ້ດຽວແຫຼະ ບໍ່ມີຄົນກິນນຳກັນ. ແມ່ກັນກໍເປັນຄົນເຮັດ ກັນກໍເປັນຄົນກິນ. ສູເບິ່ງກັນເລົ່າ ຄືວ່າເລົ່າຍາກເລົ່າຊ້າ ທີ່ຈິງກັນມີຫົວອັດແຂ້ວ ຖ້າຜູ້ເລີບໍ່ມີຫົວອັດແຂ້ວ ຄືຊິເລົ່າແຊບກວ່າກັນອີກ. ແຕ່ອັນນີ້ກັນຢາກ ແລ້ວກັນກໍເລົ່າຊື່ໆ. ຢາກເລົ່າຄືກັນກໍໄປຫາຊື້ຫາລອງມາເລົ່າເບິ່ງເດີ ຕາມຮ້ານຂາຍເຄື່ອງຫັ້ນນະ ມັນບໍ່ໄດ້ກິນເໝືອນຖົງເທົ້າຖົງຕີນເລີ ຄືສູເລົ່າແນ່. ກັນວ່າແຊບແຮງ ໄປກ່ອນແລ້ວ.